ຢູ່ດີມີແຮງ ພົບກັບບ່າວຖາວອນຄົນຢູ່ສວນພີ່ນ້ອງ. ມື້ນີ້ຜູ້ຂ້າຊິມາແນະນຳຮາກຢາພື້ນເມືອງລາວເຮົາພີ່ນ້ອງ ຕົ້ນສານ ຕົ້ນສານເດີ ຕົ້ນສານທີ່ເຮົາອ່ອມຕົ້ມ ເຮົາອ່ອມ ເຮົາແກງໃສ່ໄກ່ໃສ່ໝູຫັ້ນແຫຼະພີ່ນ້ອງເອີຍ ຢູ່ປ່າຢູ່ດົງເຮົາແຫຼະນີ້ເດ້. ສັບພະຄຸນຄຸນປະໂຫຍດຂອງມັນກໍດີຫຼາຍຢ່າງເດີພີ່ນ້ອງເດີ ຕົ້ນສານນີ້ເດີ. ຜູ້ໃດເປັນຕັບລາຍ ເປັນໄວຣັສຕັບ ຕັບອ່ອນເພຍ ໄວຣັສບີ ຣັສຊີເດີພີ່ນ້ອງເດີ ເອົາມາຕົ້ມກິນເດີພີ່ນ້ອງເດີ. ຕົ້ມກິນມີສາມຢ່າງ ໜຶ່ງ ຫຍ້າໜອນນາຍ ສອງ ຕົ້ນສານນີ້ແຫຼະ ສາມ ຕົ້ນຄໍແມງມ້າເດີພີ່ນ້ອງເດີ. ເອົາມາຕົ້ມໃສ່ກັນແນວລະກຳມື ໃສ່ນ້ຳ 2 ລິດ. ວິທີກິນວິທີໃຊ້ກະໃສ່ນ້ຳ 2 ລິດ ຕົ້ມປະມານ 15 ນາທີເດີພີ່ນ້ອງເດີ 15 ນາທີ ເອົາມາກິນ ມາເຢັນໃສ່ຈອກສາມຈອກລຽນກັນເດີພີ່ນ້ອງເດີ. ເຢັນໃສ່ຈອກສາມຈອກລຽນກັນ ບາດນີ້ເຮົາກໍມາສັງເກດເບິ່ງຈອກໂຕໃດມັນຊິເຢັນແລ້ວ ຊິອຸ່ນປະມານເຮົາກິນໄດ້ ເຮົາກໍກິນຈອກນັ້ນ ກິນຈອກນັ້ນແລ້ວເຮົາກໍເຢັນໃສ່ຈອກໂຕນັ້ນອີກ ກິນລຽນໆກັນສາມຈອກ ສາມເທື່ອກິນເປັນເກົ້າຈອກເດີພີ່ນ້ອງເດີ. ກິນເທື່ອໜຶ່ງເດີ ເຊົ້າ ທ່ຽງ ແລງ ກິນກ່ອນອາຫານເດີພີ່ນ້ອງເດີ ຫຼືວ່າເຮົາຊິກິນຕາງນ້ຳກໍໄດ້ ກິນອຸ່ນໆເດີພີ່ນ້ອງເດີ. ເອົາມາກິນໂລດ ຊິດີຊິເຊົາເດີພີ່ນ້ອງເດີ. ຜູ້ໃດເປັນໄວຣັສຕັບ ເປັນຕັບອ່ອນເພຍ ເປັນຕັບລາຍ ເປັນຕັບບີ ຕັບຊີເດີພີ່ນ້ອງເດີ ເອົາມາກິນເດີ ສາມຢ່າງອັນນັ້ນແຫຼະ ແນະນຳໃຫ້ກິນກໍໄດ້. ເອົາມາຕົ້ມໃສ່ກັນແນວລະກຳມື ຫາກິນນຳປ່ານຳດົງເຮົາເດີພີ່ນ້ອງເດີ. ເອົາມາກິນຊິດີຊິເຊົາດອກພີ່ນ້ອງເດີ ບໍ່ຕ້ອງຕົກມົກຕົກໃຈດອກ ເອົາມາກິນໂລດນີ້ເດີ ຕົ້ນສານນີ້ລະ ເອົາມາກິນເດີພີ່ນ້ອງເດີ. ຜູ້ໃດເປັນພະຍາດດັ່ງກ່າວທີ່ຜູ້ຂ້າບ່າວຖາວອນເວົ້າມາ ກໍເອົາໄປກິນມາໃຊ້ລອງເບິ່ງເດີພີ່ນ້ອງເດີ. ດີດອກ ບໍ່ເປັນຫຍັງ ກິນແລ້ວກໍໃຫ້ດີໃຫ້ເຊົາໄວວາ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ຢູ່ດີມີແຮງ ສາທຸ.